ພິທີມອບຮັບໜ້າທີ່ລະຫວ່າງເລຂາຄະນະພັກບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 27 ມັງກອນ ປີ 2026 ຢູ່ທີ່ຫ້ອງວ່າການແຂວງ, ໂດຍການເປັນປະທານຂອງທ່ານສາດສະດາຈານ ດຣ. ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກອງບັນຊາການ, ອົງການຈັດຕັ້ງ ແລະ ແຂກຈາກສູນກາງເຂົ້າຮ່ວມ. ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໄດ້ຜ່ານບົດສະຫຼຸບການຊີ້ນຳນຳພາຮອບດ້ານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນແຂວງຊຽງຂວາງມີຄວາມສະຫງົບໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ທົ່ວສັງຄົມມີຄວາມສາມັກຄີແໜ້ນໜາ, ສຶກສາອົບຮົມລົງກໍ່ສ້າງຮາກຖານການເມືອງຢູ່ທ້ອງຖິ່ນເປັນປົກກະຕິ, ຕິດພັນກັບວຽກງານສາມສ້າງ ແລະ ແກ້ໄຂຄວາມທຸກຍາກ, ການປູກຝັງລ້ຽງສັດ, ການທ່ອງທ່ຽວຂະຫຍາຍຕົວຢ່າງແຂງແຮງ, ການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ນັບມື້ຮັດແໜ້ນຂຶ້ນເລື້ອຍໆ ແລະ ໂອກາດດັ່ງກ່າວ, ທ່ານນາງ ປະລິນຍາເອກ ວິໄລ ພີລະວົງ ຄະນະຈັດຕັ້ງສູນກາງ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ, ຂໍ້ຕົກລົງຂອງກົມການເມືອງສູນກາງພັກ ແລະ ບັນດານິຕິກຳອື່ນໆຂອງຂັ້ນເທິງ. ທ່ານສາດສະດາຈານ ດຣ. ກີແກ້ວ ໄຂຄຳພິທູນ ໄດ້ໃຫ້ກຽດມອບຄຳສັ່ງຂອງກົມການເມືອງສູນກາງພັກ ໃຫ້ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ, ມອບຂໍ້ຕົກລົງຂອງກົມການເມືອງສູນກາງພັກ ໃຫ້ທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ໃໝ່. ພິທີດັ່ງກ່າວນີ້ ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ຜູ້ໃໝ່ ໄດ້ເຊັນບົດບັນທຶກມອບຮັບໜ້າທີ່ ໂດຍສ່ອງໜ້າປະທານກອງປະຊຸມ ແລະ ການນຳແຂວງ, ພະນັກງານຫຼັກແຫຼ່ງແຂວງຊຽງຂວາງ ແລະ ການນຳທີ່ມາຈາກສູນກາງ. ໂອກາດນີ້ ທ່ານສາດສະດາຈານ ດຣ. ກີແກ້ວ ໄຂຄຳພິທູນ ໄດ້ມີຄຳເຫັນຫຼາຍບັນຫາສຳຄັນໃນພິທີມອບຮັບໜ້າທີ່ໃນຄັ້ງນີ້ອີກດ້ວຍ.